ເອົາເນາະພີ່ນ້ອງ ໃນສັງຄົມຄູ່ມື້ນີ້ ຂ້ອຍວ່າເງິນເປັນຕົວແປສຳຄັນເລີຍໃນການດຳລົງຊີວິດຂອງຄົນເຮົາເນາະ. ຍົກຕົວຢ່າງຢ່າງເຊັ່ນເນາະ ຖ້າມື້ໃດເງິນເດືອນອອກນະ ເຈົ້າລອງເບິ່ງໂລດ ລອງບໍ່ເອົາເງິນໃຫ້ເມຍເບິ່ງໂລດ ເຈົ້າວ່າມີຫຍັງຊິເກີດຂຶ້ນພີ່ນ້ອງເອີຍ. ຂ້ອຍວ່າຈົ່ມເຊົ້າຈົ່ມແລງໂລດແຫຼະ ເມຍກໍໄດ້ເນາະ. ຮ້າຍແຮງໄປກວ່ານັ້ນກໍອາດຊິມີຂໍ້ຜິດຖຽງກັນເນາະ. ແລະ ອີກຢ່າງໜຶ່ງເນາະ ບໍ່ມີເງິນໝາບໍ່ມອງ. ໃຜຄິດຄືກັນກັບຂ້ອຍບໍ່ອັນນີ້? ຂ້ອຍວ່າຂ້ອຍຄິດເນາະ. ຍົກຕົວຢ່າງຢ່າງເຊັ່ນເນາະ ສົມມຸດວ່າເຮົາບໍ່ມີເງິນນີ້ ເຮົາຍ່າງໄປຂ້າງທາງ ຫຼືເຮົາເຫັນໝາຈອນຈັດນີ້ເນາະ ຄັນເຮົາບໍ່ໄດ້ຊື້ຂອງກິນໄປໃຫ້ມັນນະ ມັນກໍຊິເຫົ່າເນາະ. ຖ້າມື້ໃດເຮົາມີເງິນ ເຮົາຊື້ຂອງໄປປ້ອນໃຫ້ມັນນະ ຮັບຮອງວ່າມື້ຕໍ່ໄປກະດິກຫາງມາໃສ່ເຮົາໂລດພີ່ນ້ອງເອີຍ. ຄັນມີເງິນ ໝາກໍຍັງຢາກເປັນມິດເນາະພີ່ນ້ອງ. ຄັນບໍ່ມີເງິນນີ້ ເຈົ້າລອງຍ່າງໄປຊື່ໆ ຍ່າງສາມມື້ມັນກໍເຫົ່າຢູ່ຫັ້ນ ຄັນບໍ່ມີຫຍັງໄປໃຫ້ມັນເນາະ. ຄັນເຈົ້າຍ່າງໄປມື້ໜຶ່ງ ເຈົ້າໄປຢອດອາຫານໃຫ້ມັນເນາະ ຊື້ລູກຊົງລູກຊີ້ນໄປໃຫ້ ຢອດອາຫານປະໄວ້ ມື້ໜ້າຖ້າເບິ່ງໂລດ ກະໝົດ ກະດິກຫາງມາໃສ່ພີ່ນ້ອງ. ນີ້ແຫຼະເຂົາຈັ່ງວ່າ ຍາມບໍ່ມີ ມີຫຍັງກໍບໍ່ເຫັນເນາະ ຍາມມີ ໝາກໍຍັງມອງພີ່ນ້ອງເອີຍ. ນີ້ແຫຼະຄືອຳນາດຂອງເງິນເນາະພີ່ນ້ອງ. ຝາກໄວ້ໃຫ້ຄິດເດີ.